ບາດນີ້ເປັນໄປໃສ່ສະໂລມ. ໂດຍ. ເອົາ ພາຕູ້ແມ່ເພິ່ນມາສົ່ງ. ອັນນີ້ໃຜຊະນີ້? ຫຼານ. ຫຼານບໍ່? ໂດຍ ໂດຍ ເອົາ ຈູງແມ່ຂຶ້ນເທິງເຮືອນກ່ອນ. ເບິ່ງເດີ ເບິ່ງເດີ ອັນໄມ້ເດີ. ໂດຍ. ລະວັງກົ້ມເດີ ກົ້ມ ກົ້ມ. ເອົາ ພີ່ນ້ອງເອີຍ ແບບນີ້ແຫຼະແຕ່ລະມື້ເນາະ ນ້ອງເພິ່ນ. ເອົາ ພີ່ນ້ອງເອີຍ ງາມເດີ. ເດ້ ໂຕນີ້ຂອງເຈົ້າໄດ້ຢູ່ ໂຕນີ້. ເບິ່ງອີກ ເບິ່ງອີກ. ນີ້. ເອົາມາເບິ່ງ ແບ່ງໃຫ້ເຈົ້າຖົງໜຶ່ງ. ນີ້ເສື້ອຊ້ອນໃນກໍມີ ບາດນີ້ພີ່ນ້ອງເອີຍເນາະ. ລະວັງເດີ ລະວັງເດີ. ຫ້ອງນ້ຳລາວກໍ ໂອ້ຍ ຊັ້ນພີ່ນ້ອງເອີຍເນາະ. ຫ້ອງນ້ຳກໍ ອັນນັ້ນຊື່ໆ ເບິ່ງເດ້ ຕົກເດ້. ໃຄຢູ່ ລາວແຂ້ງຂາລາວດີຢູ່ພີ່ນ້ອງເອີຍເນາະ ເສຍແຕ່ຕາບໍ່ເຫັນຮຸ່ງຊື່ໆ. ເອົາ ເຂົ້າຫ້ອງນ້ຳ ກັບຫ້ອງນ້ຳແບບວິນເທຈຂະໜາດພີ່ນ້ອງ ຫ້ອງນ້ຳລາວເນາະ. ໂອ້ຍ ຕັກນ້ຳຕັກໃນໃຫ້ແມ່ກ່ອນ. ໂອ້ ບາດນີ້ປິດແມ່ໄວ້ກ່ອນ. ບໍ່ໄດ້ມີລັອກ ບໍ່ໄດ້ມີຫຍັງເດ້ເນາະ ງັບໄວ້ຊື່ໆເດ້ຫັ້ນພີ່ນ້ອງເອີຍ. ຖືກຫົວລາວໄດ້ຫັ້ນ. ໂອ້ຍ ກົ້ມ ກົ້ມ ຕ່ຳຊ້ຳເຮືອນກະ. ກົ້ມ. ເບິ່ງ ແບ່ງຈິນົມໃຫ້ນ້ອງເພິ່ນກ່ອນເນາະ ນ້ອງເພິ່ນໄດ້ໃຊ້. ເອົາ ພີ່ນ້ອງເອີຍ ກະທາງບ່າວຈັນເນາະ ທາງອັນນ່າສາວເພິ່ນຫາກະທັກມາບອກຊື່ບອກສຽງ ເພິ່ນວ່າອອກຊື່ອອກສຽງໄດ້ຢູ່ເດີວ່າຊັ້ນເນາະ. ຊື່ສາວນ້ຳຝົນເດີວ່າຊັ້ນພີ່ນ້ອງເອີຍ ຢູ່ແຂວງອັດຕະປື ຢູ່ລາວໃຕ້ພຸ້ນແຫຼະພີ່ນ້ອງເອີຍເນາະ. ເພິ່ນຝາກນີ້ແຫຼະ ເປັນລັງບັກໃຫຍ່ເນາະ ເປັນເສື້ອຜ້າໜ້າແພ ເສື້ອເດັກນ້ອຍແດ່ ແລ້ວກໍເສື້ອຜູ້ໃຫຍ່ແດ່ເນາະ. ມື້ນີ້ ເບິ່ງໃຫ້ພີ່ນ້ອງເອີຍ ນີ້ ໂອ້ ເນາະ ເສື້ອຄຸມຄົນທ້ອງ ຫຼືວ່າເສື້ອແມ່ລູກອ່ອນບໍ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ແລ້ວກໍມີຈິນົມ ຂວດນົມເກົ່າທີ່ເພິ່ນໃຊ້ ແລ້ວກະເພິ່ນຝາກມາຕໍ່ ມັນກໍຍັງໃໝ່ຢູ່ນະພີ່ນ້ອງເອີຍ. ໂອ້ ງາມໆ ໄດ້ເສື້ອເນາະ ພໍດີໆ ລະ ມື້ນີ້ຊິມາແບ່ງປັນໃຫ້ທາງພີ່ນາງເນາະ ພີ່ນາງຂອງນ້ອງຫຼ້ານ້ອຍ ທີ່ວ່າລ້ຽງແມ່ພິການຕາ ພໍ່ພິການຂາຫັ້ນແຫຼະພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເດີ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນຄ່ຳໆ ມື້ນີ້ພີ່ນ້ອງເອີຍ ເຂົ້າມາຢ້ຽມຢາມຖາມຂ່າວນ້ອງຫຼ້ານ້ອຍບໍພີ່ນ້ອງ ນ້ອງນາງນ້ອຍເນາະ ພີ່ນ້ອງເນາະ ນ້ອງນາງນ້ອຍຢູ່ບ້ານສະກີພີນໃຫຍ່ພີ່ນ້ອງເອີຍເນາະ ທີ່ວ່າຫຼາຍຄູ່ຫຼາຍຄົນກະເຫັນແລ້ວກະສົງສານພີ່ນ້ອງເອີຍເນາະ. ຖ້າສົງສານເພິ່ນກະຊ່ອຍກົດໄລກົດແຊ ຊ່ອຍຄອມເມັນເຂົ້າມາພີ່ນ້ອງເອີຍເນາະ ໃຫ້ຮອດ 10,000 ວິວເດີ ວິວນີ້ພີ່ນ້ອງ ຄລິບນີ້ເນາະ ໃຫ້ມີກຳລັງໃຈເຂົ້າມາຫານ້ອງເພິ່ນເນາະ. ອ້າວ ວ່າຊັ້ນ ຫຼາຍຄູ່ຫຼາຍຄົນວ່າ ໂອ້ຍ ຫວັງແຕ່ຍອດວິວຫຼາຍ ວ່າຈັ່ງ ບໍ່ຂຶ້ນກໍເຂົ້າໄປຫານ້ອງເພິ່ນແດ່ ວ່າຊັ້ນ. ວິວຄືອັນ ຍອດວິວຄືກຳລັງໃຈພີ່ນ້ອງ ຍອດໄລ້ຄືແຮງໃຈຂັບເຄື່ອນເນາະພີ່ນ້ອງເນາະ. ເອົາ ມື້ນີ້ກໍແວະວຽນເຂົ້າມາແບ່ງປັນນ້ຳໃຈໃຫ້ເພິ່ນກ່ອນເນາະ ຊິເອົາເສື້ອຜ້າມາໃຫ້ພີ່ນາງລາວນີ້ແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນບໍ່ມີເສື້ອມັນໃຫຍ່. ໄປເນາະ ເຂົ້າໄປຢ້ຽມໄປຢາມຖາມຂ່າວນ້ອງເພິ່ນກ່ອນ. ໂອ້ຍ ໂທ້ ໃສລະພີ່ນ້ອງເອີຍເນາະ ທາງພີ້. ໂອ້ຍ ປວດຫ້ອງນ້ຳເດ້ເນາະ ຍັງບໍ່ແລ້ວຈັກເທື່ອບໍ່ ຫ້ອງນ້ຳເພິ່ນນີ້ເນາະ. ຍັງອັນວ່າມີແຕ່ອັນນີ້ຄືເກົ່າພີ່ນ້ອງເອີຍ. ໂອ້ຍ ເຮືອນນ້ອງນ້ຳກໍແບບນີ້ ເຮືອນອັນວ່ານ້ອງນາງນ້ອຍເພິ່ນກໍແບບນີ້ພີ່ນ້ອງເອີຍເນາະ. ປ້າ ເພິ່ນປຸລະວັດປັດເກຍແປນເອີດເຕີດບາດນີ້ພີ່ນ້ອງເນາະ ຂີ້ຫຍ້າຂີ້ເຫຍື້ອຂີ້ຕອງໄປເບິດແລ້ວວ່າຊັ້ນພີ່ນ້ອງເອີຍ. ຕຽມຊິສ້າງຫ້ອງນ້ຳ ແຕ່ວ່າຍັງບໍ່ທັນມີງົບແຫຼະ ຕາມເບິ່ງນີ້ເນາະພີ່ນ້ອງ. ຄ່າຊ່າງນະ ຫຼັກໆແລ້ວພີ່ນ້ອງເອີຍ ຄ່າຊ່າງ ເພາະວ່າອຸປະກອນນີ້ຄືຊິພຽງພໍຢູ່ ເພາະວ່າເຫັນທາງບ່າວບຸນເພິ່ນກະແຈ້ງ ແຈ້ງໃນກຸ່ມເຂົ້າມາຢູ່ວ່າມີງົບໃນການຊື້ດິນບລັອກ ພີ່ນ້ອງເອີຍເນາະ ດິນບລັອກກັບປູນ ເທົ່າກັບຕອນນີ້ກໍຍັງຂາດພວກໂຄງໄມ້ກັບສັງກະສີ ແລ້ວກໍພວກອັນນ່າ ຊ່າງນີ້ແຫຼະ ພີ່ນ້ອງເອີຍ ຄ່າຊ່າງສຳຄັນເນາະ ພີ່ນ້ອງເນາະ. ມີຫ້ອງນ້ຳຫ້ອງໃນມຸງປົດທຸກ ກໍຖືວ່າສະບາຍໃຈໄປອີກຢ່າງໜຶ່ງເດ້ ພີ່ນ້ອງເອີຍ ມາກໍພໍໄດ້ແວະໄດ້ຊົນໄດ້ເຊົາເນາະ. ໂອ້ໂຫ ພີ່ນ້ອງເອີຍ ທາງຕູ້ແມ່ເພິ່ນກໍມາແລ້ວທາງນີ້ເນາະ. ມາແຕ່ໂຮງໝໍລູກເອີຍ. ເອົ້າ ເປັນຫຍັງອີກເດ້ບາດນີ້ ເປັນໄປໃສ່ສະໂລມ. ໂດຍ. ເອົາ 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 ພາຕູ້ແມ່ເພິ່ນມາສົ່ງ. ອັນນີ້ໃຜຊະນີ້? ຫຼານ. ຫຼານບໍ່? ໂດຍ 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 ເອົາ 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 ຈູງແມ່ຂຶ້ນເທິງເຮືອນກ່ອນ. ເບິ່ງເດີ ເບິ່ງເດີ ອັນໄມ້ເດີ. ໂດຍ. ລະວັງກົ້ມເດີ ກົ້ມ ກົ້ມ. ເອົາ ພີ່ນ້ອງເອີຍ ແບບນີ້ແຫຼະແຕ່ລະມື້ເນາະ ນ້ອງເພິ່ນ. ໂອ້ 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 ຫັ້ນ ເຫັນບໍ່? ຫົວຕຳແລ້ວ ພີ່ນ້ອງເອີຍ. ໂທ້ ໂອ້ຍ ເມື່ອຍລູກເອີຍ. ໂອ້ຍ ເປັນນີ້ໃດແມ່? ເມື່ອຍ. ເມື່ອຍແລ້ວໄປເຕີມນ້ຳເກືອ. ໂດຍ. ໂອ້ ເອົາ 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 ຄ່ອຍຂຶ້ນ ຄ່ອຍຂຶ້ນ. ອຶບ ເບິ່ງເດີ ດຶງເອົາແມ່ເດີ. ນ້ອງນາງນ້ອຍເພິ່ນ ພີ່ນ້ອງເອີຍເນາະ ຄອຍເປັນມືເປັນແຂ້ງເປັນຂາໃຫ້ແມ່ແບບຊີ້ແຫຼະນີ້ເນາະ ເຫັນແລ້ວກໍ ໂອ້ ລຳບາກ ພີ່ນ້ອງເອີຍເນາະ. ເອົາ ນັ່ງ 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 ນັ່ງກ່ອນກໍໄດ້ ນັ່ງກ່ອນກໍໄດ້ເດີ. ເບິ່ງ ພີ່ນ້ອງ ຂຶ້ນມາ ເອົາອັນນີ້ໃຫ້ເພິ່ນກ່ອນ. ອຶບ ອຶບ ປຶບ ໂທ້ ເນາະ ຮ້ອນເນາະມື້ນີ້ເນາະ ຮ້ອນຄັກເນາະ. ເອົາອີ່ຫຼ້າ ອັນນີ້ລະບ່າວຊື້ອັນນີ້ມາໃຫ້ເດີ ຊື້ໝີ່ເນາະ ເຫັນເຈົ້າມັກກິນແຕ່ໝີ່ໄວ ໝີ່ໄວວ່າຊັ້ນເນາະ. ໂອ້ຍ ມາ ພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນກໍສະບາຍດີປ້າລຸງກ່ອນແດ່ເນາະ. ສະບາຍດີເນາະ ພີ່ນ້ອງເນາະ. ໂອ້ຍ ບໍ່ໄດ້ມາຢ້ຽມຢາມເຫິງເຕີບເລີຍເດ້ນີ້ ພີ່ນ້ອງເອີຍເນາະ. ມາຮອບກ່ອນນະກໍບໍ່ໄດ້ເຂົ້າມາເນາະ. ເປັນຈັ່ງໃດເນາະ ສະບາຍດີຢູ່ບໍ່? ເອົາໜີບໄມໃສ່ເຈົ້າເລີຍ. ປັບ ອ້າວ ທາງຕູ້ພໍ່ຕູ້ແມ່ບໍ່ສະບາຍຕາມເບິ່ງເນາະ. ບໍ່ໄດ້ສະບາຍລູກເອີຍ ໄຂ້ຕະຫຼອດເລີຍ ໄຂ້ນີ້. ໄປ ມາແຕ່ໂຮງໝໍບໍ່? ໂດຍ ມາທາງໝໍໂຊກຊະລານີ້ ບ້ານດົງນີ້. ໄດ້ໄປໂຮງໝໍໄຊສະໂລມ ໄດ້ເງິນບ່າວຊຽງໃຫ້. ເບິດເທົ່າໃດໄປຮອບນີ້? 500,000 ບ່າວຊຽງໃຫ້ ຊິເອນີ້ຊື້ໝາກໄມ້ໝາກຕອກ ເມື່ອວານມື້ຊືນນີ້. ຍັງ 200,000 ໄຊສະໂລມ. ໂອ້ຍ ພີ່ນ້ອງເອີຍເນາະ ສັກ ສັກ ຄືສັກຢາ ວ່າແມ່ເອີຍ ເຈົ້າຂາດບໍ່ມີເລືອດ. ຂາດບໍ່ມີເລືອດເລີຍເຈົ້າແມ່. ການກິນນີ້ແລ້ວເນາະ ແມ່ນ ການກິນມັນກິນບໍ່ສະດວກສະບາຍ ກິນອາຫານບໍ່ພຽງພໍ ໄດ້ເຮັດໃຫ້ເລືອດຈາງນີ້ ແຕ່ບໍ່ ພີ່ນ້ອງເອີຍເນາະ. ເປັນຈັ່ງໃດອີ່ຫຼ້າເນາະ ນອນເສື່ອອຸ່ນຢູ່ບໍ່? ນິ້ມຢູ່ບໍ່? ມ່ວນຢູ່ບໍ່ນອນ? ໂດຍ. ຊື້ເສື່ອມາໃຫ້ເພິ່ນມື້ກ່ອນນະ ພີ່ນ້ອງເອີຍເນາະ ກາງມຸ້ງເດີ ເພາະວ່າຍາມມັນຮ້ອນນີ້ຍຸງລາຍເນາະ ຍຸງຂົບແລ້ວເປັນໄຂ້ເລືອດໜຽວເນາະ. ມັນຕ້ອງກິນນ້ຳໃຫ້ຫຼາຍເດ້ແມ່ເຈົ້າເນາະ ຕ້ອງກິນນ້ຳຫຼາຍໆເດີ. ເອົານ້ຳໃຫ້ແມ່ແດ່ລູກຫຼ້າ. ຊື້ເອົາບໍ່ນ້ຳ ຊື້ເອົາບໍ່? ກິນນ້ຳປະປານີ້ ໃສ່ກະຕຸກນີ້. ໂອ້ ເອົານ້ຳປະປາກິນ ບໍ່ໄດ້ຕົ້ມໄດ້ຫຍັງບໍ່? ບໍ່ໄດ້ຕົ້ມລູກເອີຍ ກິນ ເປັ່ງມາໄດ້ກິນເລີຍ. ພີ່ນ້ອງເອີຍ ເອົາກິນຫຼາຍໆເດີນ້ຳເນາະ ມື້ໜຶ່ງສີ່ຫ້າຈອກບໍ່ໄດ້ແມ່ເອີຍເນາະ. ມັນຈັ່ງຊິພຽງພໍຕໍ່ຮ່າງກາຍເດີເນາະ. ໂດຍ ກິນນ້ຳຫຼາຍໆ. ໂດຍ ແບບເຈົ້າປ່ວຍແບບນີ້ນະ ມັກປ່ວຍ ມັກໄຂ້ ມັກເລືອດໜຽວ ພີ່ນ້ອງເອີຍ ຕ້ອງໃຫ້ກິນນ້ຳຫຼາຍໆເນາະ. ໃສລະສະ ທາງພີ່ນາງເຈົ້າຢູ່ຢູ່ບໍ່? ເອົາລະ ຢູ່ພຸ້ນ. ຢູ່ພຸ້ນບໍ່? ໂອ້ຍ ພໍດີມື້ນີ້ອັນລະບ່າວຊື້ອັນ ບໍ່ແມ່ນຊື້ ເພິ່ນມີອັນວ່າ ຈິນົມນ້ອຍໃຫ້ ເທື່ອລູກເພິ່ນບໍ່ຢູ່ ເພິ່ນບໍ່ຢູ່ເຮືອນຢູ່ຫຍັງແຫຼະ ພໍໄດ້ບີບນົມໃສ່ນີ້ເນາະ ໃຫ້ລູກກິນຫັ້ນນະ. ແລ້ວກໍມີເສື້ອຜ້າອັນຄຸມ. ໂດຍ ຄືຊິພໍດີອັນວ່າພີ່ນາງເຈົ້າຕາມເບິ່ງເນາະ. ໂດຍ ກໍເລີຍແບ່ງມາໃຫ້ເດີມື້ນີ້. ໂດຍ ກໍຂອງອີ່ຫຼ້ານ້ອຍຄືຊິໃຫຍ່ໂພດນີ້ພີ່ນ້ອງເອີຍເນາະ. ຊິບໍ່ໄດ້ຊ່ຳບໍ່ ຫາເບິ່ງໃນນີ້ແຫຼະ. ໂອ້ ມັນກິນເຂົ້າລະສອງສາມມື້ແຫຼະ. ໂອ້ ມັນກິນເຂົ້າ ມັນເຊົາລະໄອຫັ້ນ. ກິນເຂົ້າ ມັນຈະກິນເຂົ້າ ຢາກກິນອາຫານ ຈັກຢາກກິນອາຫານຫຍັງບໍ່ລູກເອີຍ. ວ່າ ກິນແຕ່ປອງປາຫັ້ນ ກິນມີໄວ້. ອັນນີ້ເບິ່ງຢູ່ຫັ້ນອີ່ຫຼ້າ ເຈົ້າມັນຊິມີພໍດີໂຕຂອງເຈົ້າຢູ່ບໍ່? ອັນຈົກມາເບິ່ງຢູ່. ເປັນຂອງທາງສາວນ້ຳຝົນ ພີ່ນ້ອງເອີຍ ສາວນ້ຳຝົນເພິ່ນຢູ່ລາວໃຕ້ ແຕ່ວ່າເພິ່ນເຫັນວ່າ ໂອ້ຍ ວ່າຊັ້ນເນາະ ຢາກເສື້ອຜ້າມືສອງ ເສື້ອຜ້າເກົ່າເພິ່ນຫັ້ນແຫຼະເນາະ ເພິ່ນກະຖືວ່ານຸ່ງແຕ່ເທື່ອໜຶ່ງເທື່ອດຽວ ແລ້ວກະເສຍດາຍວ່າຊັ້ນ ບໍ່ຢາກຖິ້ມເນາະ ເພິ່ນເລີຍແບ່ງມາໃຫ້ ພາກັນຊັກກັນຕົບເອົາເດີ ພໍໄດ້ໃສ່ຢູ່ ຕູ້ແມ່ໃສ່ກໍໄດ້ອັນນີ້ເນາະ. ຂອບໃຈ. ລອງເບິ່ງ ລອງເບິ່ງ. ໃຫ້ເອື້ອຍ. ຂອບໃຈ. ເບິ່ງອີກຢູ່ ໃຫ້ເອື້ອຍມັນ ຈົກມາເບິ່ງຢູ່. ນີ້ເດ້ ເສື້ອງາມໆໂລດພີ່ນ້ອງເອີຍ ອີ່ຫຼ້ານ້ອຍເພິ່ນໃສ່ບໍ່ໄດ້ຫຼອກອັນນີ້ເນາະ. ໄດ້ຢູ່ບໍ່ ເຈົ້າໃສ່ເບິ່ງຢູ່? ໂອ້ຍ ບໍ່ໄດ້ເນາະ. ມີແຕ່ເສື້ອງາມໆ ເສື້ອແຟຊັ່ນເນາະພີ່ນ້ອງ. ເລືອກເບິ່ງ ເລືອກເບິ່ງ ມີແຕ່ໂຕງາມໆດອກເພິ່ນເອົາໃຫ້. ນີ້ ເອົາໄວ້ໃສ່ຍາມໜາວ ຍາມຟ້າ ຍາມຝົນ. ຍາມໜາວ ໃສ່ຍາມໜາວເສື້ອນີ້ ຈົກມາເບິ່ງ. ເປັນເສື້ອໄວ້ກາງຄົນແລ້ວພີ່ນ້ອງເນາະ ສູງໃຫຍ່ແລ້ວ. ທາງນ້ອງຫຼ້ານ້ອຍເພິ່ນຍັງນ້ອຍຢູ່. ນີ້ເດ້ ເອົາໄວ້ໃຫ້ເອື້ອຍ ໂອ້ຍ ງາມໆເລີຍເນາະ. ອໍໆ ພີ່ນ້ອງ ອໍລຶ ເດ້ ຕູ້ແມ່ເພິ່ນກໍໄດ້ໂຕໜຶ່ງນະບໍ່ນີ້ເນາະ ເສື້ອດຳ ເສື້ອຄຸມ. ປຶບ ສົບເຂົ້າໄປເບິ່ງ ຜູ້ພີ່ນ້ອງເອີຍ ງາມເດີ ເດ້ ໂຕນີ້ຂອງເຈົ້າໄດ້ຢູ່ ໂຕນີ້. ເບິ່ງອີກ ເບິ່ງອີກ ນີ້ ຖອກມາເບິ່ງ ແບ່ງໃຫ້ເຈົ້າຖົງໜຶ່ງ. ນີ້ເສື້ອຊ້ອນໃນກໍມີ ບາດນີ້ພີ່ນ້ອງເອີຍເນາະ. ເສື້ອແມ່ນ້ຳພົນໄດ້ບໍ່? ແມ່ນບາຍ. ນີ້ ເປັນເສື້ອຜູ້ຍິງ ຕູ້ພໍ່ບໍ່ມີຊ້ຳ ພີ່ນ້ອງເອີຍ. ເພິ່ນວຽນຫົວ ເອົາ ນອນ ນອນແມ່ ນອນ ນອນ ນອນພັກ. ໂອ້ຍ ເນາະ ບໍ່ສະບາຍວ່າຊັ້ນ. ອັນນີ້ເສື້ອຊ້ອນເອົາໄວ້ອັນໃຫ້ພີ່ນາງ ຫຼືວ່າໃຫ້ເອື້ອຍເຈົ້າເດີ. ນີ້ອັນງາມໆເລີຍພີ່ນ້ອງເອີຍ. ອ້າວ ເນາະ ເອົາ ມີແຕ່ໃຫ້ອີ່ຫຼ້າຂອບມົກຂອບໃຈອັນທາງ ອັນແມ່ນ້ຳຝົນ ເພິ່ນຊື່ແມ່ນ້ຳຝົນເດີ. ແມ່ປ້ານ້ຳຝົນ. ເອົາ ຂອບໃຈເພິ່ນແດ່. ຂອບໃຈເດີປ້ານ້ຳຝົນ. ຂອບໃຈຫຼາຍໆເດີ ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ສາທຸເນາະ. ໄດ້ເສື້ອໃໝ່ໃສ່ມື້ນີ້ພີ່ນ້ອງເອີຍ. ແລ້ວກະອັນນັ້ນເດີ ເອົາໝີ່ເອົາໄວ້ຕົ້ມກິນມື້ແລງເດີ. ໄປຊະອີ່ຫຼ້າ ອັນລົງມາພີ້ກ່ອນ ລົງມາຕາລ່າງກ່ອນ ໄປ ເຮົາໄປ ມັນຮ້ອນເນາະ. ລົງມາເບິ່ງອັນຫ້ອງນົງຫ້ອງນ້ຳເຈົ້າຢູ່ຫັ້ນພີ່ນ້ອງເອີຍເນາະ ເພິ່ນໄດ້ອີ່ຫຍັງແດ່ລະ. ເຈົ້າ ສະບາຍດີ. ປັບ ລົງມາທາງພີ້ບາດທີນີ້ພີ່ນ້ອງເອີຍເນາະ. ໂອ້ຍ ຫ້ອງນ້ຳຫ້ອງທ່ານ້ອງເພິ່ນກໍຍັງບໍ່ແລ້ວ ວ່າຊິເຂົ້າຫ້ອງນ້ຳຢູ່ ປວດຢ້ຽວຢູ່ນີ້ເນາະ ບໍ່ແລ້ວຢູ່. ຍັງໃຊ້ຫ້ອງນ້ຳອັນໂຕເກົ່ານີ້ຄືເກົ່າບໍ່ເນາະລູກຫຼ້າເນາະ ແມ່ນບໍ່? ພີ່ນ້ອງ ອັນນີ້ທາງພໍ່ຊຽງເພິ່ນບໍ່ເອົາມາໃຫ້? ໂດຍ. ໂອ້ ພີ່ນ້ອງເອີຍເນາະ ອ້າຍເນາະ ເຮັດຈັ່ງໃດຊະພີ່ນ້ອງເອີຍເນາະ. ຫ້ອງນ້ຳຫ້ອງທ່າຍັງບໍ່ມີງົບໃນການສ້າງສານີ້ກໍ ໂອ້ຍ ຍາກເດ້ພີ່ນ້ອງເອີຍເນາະ. ໄປອີ່ຫຼ້າ ຍ່າງໄປເບິ່ງພຸ້ນເບິ່ງຢູ່ ເບິ່ງຂຸມຢູ່ ເພິ່ນເອົາຂີ້ດິນຂີ້ດອນອີ່ຫຍັງຂຶ້ນເບິດແລ້ວບໍ່ນີ້ ເບິ່ງຢູ່ຫັ້ນເນາະ. ປ້າ ໃຜອັນພາກັນທຳຄວາມສະອາດນີ້ ອ້າຍເຈົ້າບໍ່? ໂດຍ. ແປນເອີດເຕີດບາດນີ້ພີ່ນ້ອງເອີຍເນາະ. ມັນກໍສະອາດຫູສະອາດຕາ ງູງ້ຽວແຂ້ວກະປອມກໍບໍ່ມີຕົວະແບບນີ້ເນາະ. ອາບນ້ຳແລ້ວບໍ່ມື້ນີ້? ໂດຍ. ອາບແລ້ວ? ໂດຍ. ໃຫຍ່ຂຶ້ນເດ້ນີ້ ເປັນສາວຂຶ້ນເດ້ນີ້ເນາະ ອ້ວນຂຶ້ນເດີ. ເຫັນບໍ່ສະບາຍບໍ່ ສອງສາມມື້ບໍ່ສະບາຍບໍ່? ໂດຍ. ເປັນຫຍັງ ເປັນຫຍັງ ເປັນໄຂ້ບໍ່? ບໍ່ ເຊົາແລ້ວ. ເຊົາແລ້ວ. ໂດຍ. ກິນນ້ຳຫຼາຍໆເດີບັດນີ້ເດີ ນອນໃນມຸ້ງເດີ ບັດນອນເດີເນາະ. ບໍ່ຕ້ອງນອນ ບໍ່ກາງມຸ້ງບໍ່ໄດ້ເດ້ເນາະ. ບໍ່ກາງມຸ້ງກັນ ໂອ້ຍ ລຳບາກເດ້ພີ່ນ້ອງເອີຍເນາະ ຍຸງຂົບເດ້. ໄປໂຮງຮຽນຢູ່ບໍ່ມື້ນີ້? ໂດຍ. ຮ້ອນຊ້ຳ ກັ້ງຄັນຈ້ອງ ມີຄັນຈ້ອງກັ້ງຢູ່ບໍ່? ບໍ່. ຍ່າງໄປແບບອັນບໍ່ມີໝວກເລີຍ. ໂດຍ. ໂອ້ ຢູ່ທາງໃດໂຮງຮຽນເຈົ້າ ຢູ່ທາງໃດລູກຫຼ້າ? ຢູ່ເຮືອນຕາ ຢູ່ພຸ້ນ. ຢູ່ອັນພຸ້ນ ບ້ານດົງພຸ້ນ. ໂດຍ. ຕ້ອງຂີ່ໄປພຸ້ນພຸ້ນ. ໂດຍ. ປາດໂທ້ ເພື່ອຊິຮອດເນາະ. ລະມັດລະວັງເດີ ຂີ່ລົດຂີ່ລາງ ຍ່າງໄປຍ່າງມາ. ໃຜໄປສົ່ງເຈົ້າໄປໂຮງຮຽນ? ອ້າຍ. ອ້າຍໄປສົ່ງ. ລະວັງເດີ ແຂກຄົນເພິ່ນມາ ຄຳບໍ່ຮູ້ຈັກເພິ່ນ ບໍ່ຕ້ອງຂຶ້ນລົດນຳເພິ່ນເດີ. ເນາະ ຈື່ພວກອັນພໍ່ລຸງມາເດີເນາະ ມີພໍ່ລຸງນີ້ ແລ້ວກະມີບ່າວຊຽງ ແລ້ວກະມີບ່າວລຸງເຮີມ ທີ່ເຂົ້າມາຫາເຈົ້າເນາະ ຈື່ເພິ່ນເດີເນາະ. ຖ້າຜູ້ອື່ນຜູ້ໄກຢ່າໄປນຳເພິ່ນເດ້ເນາະ. ໂອ້ຍ ເພິ່ນເອົາຂຶ້ນລົດແລ້ວເດ້ຫັ້ນ ພີ່ນ້ອງເອີຍ. ຍັງຂາດງົບຫ້ອງນ້ຳຢູ່ ພີ່ນ້ອງເອີຍເນາະ. ມີຫ້ອງນ້ຳໃຫ້ລາວນີ້ອັນໜຶ່ງນີ້ກໍຖືວ່າສົມບູນແລ້ວບັດທີນີ້ນະເນາະ. ອັນນັ້ນຫ້ອງນ້ຳຂອງລາວປັດຈຸບັນນະ ພີ່ນ້ອງເອີຍ. ໂອ້ ທາງຕູ້ແມ່ເພິ່ນກຳລັງຊິເຮັດຫຍັງຊັ້ນນະ. ໄປໆ ໄປເບິ່ງໄປຊ່ອຍເພິ່ນຢູ່ ໄປຊ່ອຍແມ່ຢູ່ ແມ່ກຳລັງຊິເຮັດຫຍັງຫັ້ນ. ຊິເຂົ້າຫ້ອງນ້ຳບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ລະວັງເດີ ລະວັງເດີ. ຫ້ອງນ້ຳລາວກະ ໂອ້ຍ ຊັ້ນ ພີ່ນ້ອງເອີຍເນາະ. ຫ້ອງນ້ຳກໍອັນນັ້ນຊື່ໆ ເບິ່ງເດ້ ຕົກເດ້. ໃຄຢູ່ ລາວແຂ້ງຂາລາວດີຢູ່ ພີ່ນ້ອງເອີຍເນາະ ເສຍແຕ່ຕາບໍ່ເຫັນຮຸ່ງຊື່ໆ. ເອົາ ເຂົ້າຫ້ອງນ້ຳ ກັບຫ້ອງນ້ຳແບບວິນເທຈຂະໜາດ ພີ່ນ້ອງ ຫ້ອງນ້ຳລາວເນາະ. ໂອ້ຍ ຕັກນ້ຳຕັກໃນໃຫ້ແມ່ກ່ອນ. ໂອ້ ບາດນີ້ປິດແມ່ໄວ້ກ່ອນ ບໍ່ໄດ້ມີລັອກ ບໍ່ໄດ້ມີຫຍັງເດ້ເນາະ ງັບໄວ້ຊື່ໆເດ້ຫັ້ນ ພີ່ນ້ອງເອີຍ. ມາພີ້ ມາພີ້ບາດນີ້. ເອົາ ດີກວ່າບໍ່ມີ ພີ່ນ້ອງເອີຍ ຢູ່ຫັ້ນກໍໄດ້ເນາະ. ຢູ່ມາຫຼາຍຟ້າຫຼາຍປີແລ້ວກໍໃຊ້ປັດຈຸບັນນີ້ແຫຼະ ວ່າຊັ້ນຊະເນາະ. ໃສ ບ່າວບຸນ ມາພີ້ແດ່ ຖາມຂ່າວເບິ່ງກ່ອນເນາະ. ມາພີ້ຫຼ້າ ມາ ອອກມານອກພີ້ ຖາມເບິ່ງກ່ອນ ງົບໃນການສ້າງຫ້ອງນົງຫ້ອງນ້ຳເພິ່ນມີຫຍັງແດ່ເນາະ. ຍັງຂາດຫຍັງແດ່ບາດນີ້? ໃສ່ສິ້ນງາມເດ້ນີ້ເນາະ. ໃສ່ສິ້ນເຮັດຕະໝ້ອຍຢູ່ບາດນີ້ເນາະ ພີ່ນ້ອງເນາະ. ນະ ພີ່ນ້ອງເນາະ ກະເລື່ອງຫ້ອງນ້ຳເນາະ ທາງບ່າວບຸນກະມາໃນຮອບນີ້ກະມາແຈ້ງທາງນ້ອງເພິ່ນຢູ່ເນາະ. ກະເປັນແມ່ທ່ານດຽວຫັ້ນແຫຼະເນາະ ເພິ່ນສົ່ງມາຮອບກ່ອນກະ 2,000 ບາດ. ໂດຍ. ສົ່ງມາຮອບສອງອີກ 3,000 ບາດເນາະ ກະລວມເປັນ 5,000 ບາດຕອນນີ້. ໂອ້. ກະໜ້າຈະຊື້ດິນບລັອກນີ້ແຫຼະ ກໍໜ້າຈະໄດ້ຢູ່ດິນບລັອກນີ້ແຫຼະເນາະ. ໂດຍ ໂດຍ ໜ້າຊິໄດ້ຢູ່ດິນບລັອກ ໜ້າຊິພຽງພໍຢູ່ ເພາະວ່າກ້ອນໜຶ່ງກໍແພງເດ້ ດິນບລັອກດຽວນີ້ກໍ 4-5 ພັນພຸ້ນເດ້ເນາະ. ປະມານເຮັດ ໃຊ້ເຮັດແຕ່ເກົ່າ 200 ກວ່າ 250 ພໍຢູ່ເນາະ. ຫ້ອງນ້ຳມາດຕະຖານຊ່ຳເຮືອນຂອງນ້ອງເອັດ ນ້ອງອັນນີ້ນະ ນ້ອງວິນີ້ເນາະ. ບ່າວຈັນສັ່ງມາ 300 200 250 ແຫຼະ ພໍດີແລ້ວເນາະ ປະມານນັ້ນ. ກໍພີ່ນ້ອງເຫັນແລ້ວເນາະ ກໍອິນບັອກມາເນາະ ກໍຍັງຂາດອີກເນາະ. ກໍຄືປູນ ປູນ ຊາຍ ຊາຍ. ອັນນີ້ບໍ່ແມ່ນຂອງເຈົ້າບໍ່ ດິນຊາຍນີ້ລູກຫຼ້າ? ບໍ່. ຂອງເພິ່ນບໍ່? ໜ້າຈະເຮືອນຫຼັງນັ້ນນະ. ເພິ່ນມາຖອກໄວ້ຊື່ໆ. ປູນນີ້ກໍລະດັບ 15 ໂຕນໜຶ່ງພຸ້ນແຫຼະເນາະ. ລະດັບໂຕນໜຶ່ງ ເພື່ອສາບ ແລ້ວກໍເພື່ອເທກັນສາດ ກັນປົງກັນເປື້ອນເນາະ ປະມານ 20 ສອບ. ແຮ່ນີ້ກໍບໍ່ແມ່ນບໍ່? ແຮ່ນີ້ຂອງໃຜລູກ? ຮະ? ໃສ? ແຮ່ນີ້ ນີ້ ດິນນີ້ ດິນແນ່ ດິນຫີນນີ້ນະ. ດິນນີ້ ບໍ່. ບໍ່ແມ່ນເບິດເນາະ. ສະແດງວ່າບໍ່ແມ່ນຂອງເຈົ້າເບິດເລີຍ ອັນນີ້ພີ່ນ້ອງ ເປັນຂອງທາງເຮືອນຫຼັງນັ້ນເບິດເລີຍ ເພິ່ນຖອກໄວ້ດິນຂອງລາວຊື່ໆເນາະ. ເອີຍ ເອົາ ຍັງຫຼາຍຢູ່ຊະພີ່ນ້ອງເອີຍເນາະ ຄ່າຊ່າງ ຄ່າຊ່າງອີກເດ້ບາດ. ຄ່າຊ່າງກໍລະດັບ 4 ຫຼື 4 ລ້ານ 5 ນະ. ເຄີຍເຮັດແຕ່ເກົ່າ ແລ້ວກະແຮ່ຊາຍປູນເນາະ ສັງກະສີ ພີ່ນ້ອງເອີຍ ໄປປະຕູແຫຼະເນາະ ກັບໂຖສົ່ງໂຖສ້ວມ ໂອ້ຍ ຍັງຫຼາຍ ຍັງຫຼາຍເນາະ ບໍ່ໄດ້ຖ່າຍໃຫ້ຍາກ ບໍ່ໄດ້ຖ່າຍງ່າຍດອກ ອັນນີ້ພີ່ນ້ອງເອີຍ ວ່າຊິມາ ເອົາ ຈູງແມ່ກ່ອນ ຈູງແມ່ຂຶ້ນກ່ອນໄປ ພີ່ນ້ອງເອີຍ ຈູງແມ່ຂຶ້ນເຮືອນກ່ອນບາດນີ້. ເອົາ ອັນ ພາແມ່ ພາມາພີ້ໂລດລູກຫຼ້າ ພາມາພີ້ໂລດ ມັນຊິກົ້ມບໍ່ຫັ້ນນະ ມັນຖືກຫົວລາວໄດ້ຫັ້ນ. ໂອ້ຍ ກົ້ມຕ່ຳຊ້ຳເຮືອນກະ ໂອ້ຍ ກົ້ມອີກ ກົ້ມອີກ ກົ້ມອີກ. ຫຼາຍຊ່ວງ ເນາະ ແບບນີ້ແຫຼະແຕ່ລະມື້ພີ່ນ້ອງເອີຍ. ເດີ ເດີ ກໍມາແຕ່ໂຮງໝໍລາວກໍໄດ້ເນາະ ຊ້ອນລົດເຂົ້ານ້ຳເກືອມາຢູ່ວ່າຊັ້ນເນາະ ໄຂ້ບໍ່ສະບາຍ ເລືອດໜຽວພີ່ນ້ອງເອີຍ ຍາມຮ້ອນແບບນີ້ເນາະ ໄຂ້ເລືອດໜຽວ. ອັນນີ້ແຕ່ເຮືອນບໍ່ສູງເນາະ ພໍຂຶ້ນລົງສະບາຍຢູ່ໜ້ອຍໜຶ່ງ. ສູງກວ່ານີ້ ໂອ້ ລຳບາກ. ນີ້ເດ້ ເຮືອນຫຼັງນັ້ນເພິ່ນກໍກຳລັງເຮັດຫ້ອງນ້ຳຢູ່ເນາະ. ຊ່າງເພິ່ນກໍຈັກເທົ່າໃດແລ້ວ ຫັ້ນເວົ້າ ບໍ່ຍາກດອກພີ່ນ້ອງເອີຍ ຖາມເບິ່ງເພິ່ນ ຄັນວ່າມີງົບເນາະ. ມີຊ່າງເຮັດຫ້ອງນົງຫ້ອງນ້ຳຢູ່ ເຮືອນຫຼັງຂ້າງໆລາວກໍກຳລັງເຮັດຫ້ອງນ້ຳຢູ່. ຊັ້ນເນາະ ເອົ້າ ພີ່ນ້ອງເອີຍ ກະຝາກພີ່ຝາກນ້ອງຄືເກົ່ານີ້ແຫຼະເນາະ. ຖ້າຜູ້ໃດເພິ່ນກະລຸນາເຫັນຄວາມສຳຄັນ ແລະ ຢາກຊົດຢາກຊ່ວຍທາງຄອບຄົວຂອງນ້ອງນາງນ້ອຍເພິ່ນ ກະຍິນດີເດີພີ່ນ້ອງເດີເນາະ. ສ້າງຫ້ອງນ້ຳຫ້ອງໃນ ໝ່ອງປົດທຸກເນາະ ກະຖືວ່າ ໂອ້ຍ ກຸສົນຫຼາຍເດີພີ່ນ້ອງເອີຍເນາະ. ເຮົາກິນຫຍັງແຊບໆນີ້ ເຮົາຖ່າຍບໍ່ມີໝ່ອງຖ່າຍ ແມ່ຫຼົບຖ່າຍ ລີ້ຖ່າຍນີ້ ມັນກະລຳບາກເນາະ. ໝ່ອງສຸດໆແຫຼະ ໂຕອັນຫ້ອງຖ່າຍນີ້ນະເນາະ ປົດທຸກ ປົດຍາກ ປົດລະບາຍຄວາມອັດອັ້ນພາຍໃນອອກ. ໂອ້ຍ ເອົາ ຈັ່ງໃດກໍສູ້ໆເດີລູກຫຼານເດີ ເບິ່ງແຍງແມ່ເດີ. ມື້ໜ້າມື້ໃນຊິແວະມາຢ້ຽມມາຢາມໃໝ່ອີກເນາະ. ມື້ນີ້ເອົາເສື້ອຜ້າໜ້າແພໃຫ້ທາງນ້ອງເພິ່ນພໍໄດ້ໃຊ້ ພີ່ນ້ອງເອີຍເນາະ. ໄດ້ຢູ່ດອກຈັກໂຕໜຶ່ງຂອງເຈົ້າກໍໄດ້ເນາະ ແລ້ວກໍໃຫ້ທາງອັນເອື້ອຍເຈົ້າເດີ. ແລ້ວກໍໃຫ້ທາງພີ່ນາງເຈົ້ານຳ ຂວດນົມຂວດນົມຫັ້ນແຫຼະ ເວລາເພິ່ນບໍ່ຢູ່ເຮືອນ ພໍໄດ້ຊົງນົມໃສ່ຂວດໄວ້ເດີເນາະ. ເອົາ ມື້ນີ້ລະບ່າວໄປປະກ່ອນແລ້ວເນາະ. ສະບາຍດີ ສະບາຍດີ ສະບາຍດີລູກເອີຍ ສະບາຍດີເນາະ ຢູ່ດີມີແຮງເດີ. ມື້ໜ້າມື້ໃນຊິແວະມາດິນນຳໃໝ່ເດີອີ່ຫຼ້າເດີ. ເນາະ ເອົາ ສູ້ໆ ພີ່ນ້ອງເອີຍ ເປັນຫູເປັນຕາໃຫ້ແມ່ເດີ. ເນາະ ເອົາ ບາຍບາຍ ບາຍບາຍເນາະ. ໂອ້ຍ ພີ່ນ້ອງເອີຍເນາະ ກະ ນີ້ໃດຊະພີ່ນ້ອງເອີຍ ຢູ່ດ້ວຍຄວາມມືດມິດ ແມ່ລາວກໍໄດ້ເນາະ. ນ້ອງເພິ່ນກໍເສົ້າໄປນຳພີ່ນ້ອງເອີຍ ເພາະວ່າຄອບຄົວກໍບໍ່ສົມບູນເນາະ. ນີ້ໃດຊະພີ່ນ້ອງເອີຍເນາະ ນ້ອງເພິ່ນກໍແວວຕາເສົ້າໆເນາະ ອຸກເອົ້າອັ່ງ ອະນາຄົດຊິເປັນຈັ່ງໃດກໍຍັງບໍ່ຮູ້ວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ມີແຕ່ຈຸນເຈືອຊ່ວຍເຫຼືອກັນໄປພີ່ນ້ອງເອີຍເນາະ ຊ່ອຍສິ່ງທີ່ເພິ່ນຈຳເປັນທີ່ສຸດໃນຄົວເຮືອນ ພໍໃຫ້ປ່ຽນໜັກກາຍເປັນເບົາວ່າຊັ້ນຊະພີ່ນ້ອງເອີຍເນາະ. ຊ່ອຍໃຫ້ຮັ່ງໃຫ້ມີ ຊ່ອຍໃຫ້ລ່ຳໃຫ້ລວຍນີ້ກໍຊ່ອຍບໍ່ໄດ້ດອກເນາະພີ່ນ້ອງເນາະ. ຊ່ອຍຈຸນເຈືອເບິ່ງຄອບເບິ່ງຄົວ ເບິ່ງເບື້ອງຕົ້ນໄປກ່ອນວ່າຊັ້ນຊະ. ເອົາ ມື້ນີ້ຂອບພະຄຸນທາງສາວນ້ຳຝົນເດີພີ່ນ້ອງເອີຍເນາະ ຢູ່ລາວໃຕ້ ມີນ້ຳຈິດນ້ຳໃຈແບ່ງເສື້ອຜ້າໜ້າແພມາໃຫ້ຄົນອື່ນໄດ້ໃຊ້ເນາະ. ກະຂໍໃຫ້ມີແຕ່ຄວາມອົບອຸ່ນຮົ່ມເຢັນພີ່ນ້ອງເອີຍ ໃນຮ່າງກາຍ ໃນຊີວິດປະຈຳວັນເນາະ ໄປທາງໃດມາທາງໃດຕະຫຼອດປອດໄພ ຈະເລີນລ່ຳລວຍໜ້າທີ່ການງານເນາະ ສຸກກາຍສະບາຍໃຈເດີ ປາດຖະໜາສິ່ງໃດຄິດສິ່ງໃດສົມໃຈປາດຖະໜາເນາະ. ໄປພີ່ນ້ອງ ມື້ນີ້ລາກ່ອນ ສະບາຍດີເນາະ.